ດອກ. ແລ້ວງານດອງນີ້ກະບໍ່ຄຶກບໍ່ຄືນດອກ ເຮັດພໍແຕ່ແລ້ວຮີດແລ້ວຄອງ. ອັນນີ້ແມ່ນພາເຂົ້າມາຂໍເຂີຍທາງເຈົ້າສາວ ແຈ້ງມາໄດ້ເວລານາທີແລ້ວ ເພິ່ນກະວ່າ ໝໍ່ໆຊິໄດ້ເວລາເຂົ້າພາຂວັນ ຊິຮອດເລີກງາມຍາມດີແລ້ວວ່າຊັ້ນ. ເພິ່ນກະແຕ່ງພາເຂົ້າມາຂໍເຂີຍ ຂໍໄປເປັນແຫຼ້ງເປັນເຂີຍ ໄປເປັນລູກເປັນເຕົ້າ ໄປເຮັດໄປສ້າງ ໄປສ້າງຮັ່ງຄູນມີ ໄປເປັນລູກເຂີຍທີ່ດີຂອງພໍ່ເຖົ້າແມ່ເຖົ້າ ເພິ່ນກະວ່າໄປ. ສະບາຍດີພີ່ນ້ອງປ້ອງປາຍ ມື້ນີ້ຢູ່ກັບຊ່ອງຍາຍວິໄລມ່ວນເຊັ່ນເກົ່າເໝືອນເດີມ ຈະເກັບພາບບັນຍາກາດຍາມຄ່ຳຄືນ ງານດອງຫຼານຊາຍຂອງຂ້ອຍນີ້ແຫຼະ. ອັນນີ້ກະພວກຜູ້ຊາຍເພິ່ນກະຈະລົມໝູຫັ້ນເນາະ ງານນີ້ລົມໝູສອງໂຕ ນ້ຳໜັກກະ 150 ກວ່າກິໂລພຸ້ນແຫຼະພີ່ນ້ອງ. ແຕ່ວ່າງານດອງກະເປັນງານເລັກໆນ້ອຍໆ ພໍແຕ່ແລ້ວຮີດແລ້ວຄອງ ເອົາແຕ່ພີ່ແຕ່ນ້ອງວ່າຊັ້ນ ສາມເຖົ້າສີ່ແກ່ວ່າຊັ້ນ ແຕ່ວ່າກາຍເນາະ ກາຍສາມເຖົ້າສີ່ແກ່. ພວກຜູ້ຊາຍເພິ່ນລົມໝູຫັ້ນແລ້ວ ແລ້ວພວກຜູ້ຍິງກະພາກັນມາປາດ ມາຟັກ ມາຫັ່ນ ມາຈະເຮັດກະກຽມ ເຮັດປີ້ງ ເຮັດຊາ ເຮັດແຊມ ແລ້ວພວກຜູ້ຊາຍເພິ່ນກະຈະພາກັນນັ່ງກິນເຫຼົ້າກິນເຂົ້າເນາະ ໂອ້ລົມພັນເຕກັນເນາະ. ພວກຜູ້ຍິງກະຟັກ ຟັກ ຟັກ ແລ້ວກະຂອງຊິໜຶ້ງເຂົ້າກະມີເນາະ ເຂົ້າກະບໍ່ໄດ້ໜຶ້ງຫຼາຍເດ້ພີ່ນ້ອງ ເຂົ້າຫັ້ນກະຈະໜຶ້ງປະມານຫວດສອງຫວດນີ້ແຫຼະ. ຄັນວ່າໜຶ້ງຫຼາຍຢູ່ ແຕ່ວ່າບໍ່ໄດ້ໜຶ້ງຫຼາຍເນາະ. ງານນີ້ເພິ່ນເຮັດແບບວ່າເຂົ້າພຸ້ນໄປຢາຍໃຫ້ເພື່ອນບ້ານຂ້າງບ້ານຫັ້ນ ໜຶ້ງຊ່ອຍຜູ້ລະຫວດສອງຫວດໄປຈັ່ງຊີ້ນະ. ແລ້ວແຈ້ງມາໜຶ້ງສຸກແລ້ວ ເພິ່ນກະເອົາໃສ່ແອບໃສ່ກ່ອງມາ ຄົນລະແອບສອງແອບ ມາເຕົ້າມາໂຮມຢູ່ເຮືອນດອງຫັ້ນ. ແລ້ວກະຂົ້ວຊີ້ນ ຂົ້ວຊີ້ນແລ້ວ ເພິ່ນກະກະກຽມ ຖ້າວ່າເວລາເພິ່ນຈະແຫ່ເຂີຍແລ້ວກະກະກຽມມາຄົນຊາຄົນແຊມພີ່ນ້ອງວ່າຊັ້ນ. ອັນນີ້ກະພີ່ນ້ອງຫ່າງໆແດ່ເພິ່ນວ່າຫັ້ນ ພີ່ນ້ອງຫ່າງກະມາຊ່ວຍແດ່ ພີ່ນ້ອງໃກ້ໆໝໍ່ໆກະມາ ແຕ່ມື້ຄ່ຳມື້ຄືນຄືກັບຍາຍວິໄລມ່ວນພຸ້ນແຫຼະພີ່ນ້ອງ. ແລ້ວງານດອງນີ້ກະບໍ່ຄຶກບໍ່ຄືນດອກ ເຮັດພໍແຕ່ແລ້ວຮີດແລ້ວຄອງ. ອັນນີ້ແມ່ນພາເຂົ້າມາຂໍເຂີຍທາງເຈົ້າສາວ ແຈ້ງມາໄດ້ເວລານາທີແລ້ວ ເພິ່ນກະວ່າ ໝໍ່ໆຊິໄດ້ເວລາເຂົ້າພາຂວັນ ຊິຮອດເລີກງາມຍາມດີແລ້ວວ່າຊັ້ນ. ເພິ່ນກະແຕ່ງພາເຂົ້າມາຂໍເຂີຍ ມາຂໍເຂີຍກະຈະຢູ່ອີກເຮືອນໜຶ່ງ ເພາະວ່າກິນດອງຫຼານຊາຍມື້ນີ້ຈະບໍ່ແມ່ນຢູ່ບ້ານດຽວກັບຍາຍວິໄລມ່ວນ ກະຈະຢູ່ບ້ານໄກແດ່ ແລ້ວກະຫຼານຊາຍນີ້ເພິ່ນກະຈະມາພັກຢູ່ອີກເຮືອນໜຶ່ງ ເຮືອນນີ້ກະເປັນເຮືອນລູກໃພ້ຂອງເພິ່ນອີກຄົນໜຶ່ງເນາະ. ແລ້ວກະເພິ່ນກະຈະມາຂໍເອົາຢູ່ນີ້ ຫຼັງຈາກເພິ່ນຊິມາຂໍນີ້ ກ່ອນເພິ່ນຊິມາຂໍເນາະ ເພິ່ນກະ ເຖົ້າແກ່ຝ່າຍເຈົ້າບ່າວນີ້ກະມັດຂໍ້ຕໍ່ແຂນ ເອົາຮີດເອົາຄອງໃຫ້ເຈົ້າບ່າວສາກ່ອນ ແລ້ວກະຝ່າຍເຈົ້າສາວພາເຂົ້າມາຂໍເນາະ ມາຂໍແລ້ວເພິ່ນກະຈະຮັບໄປຕາມຮີດຕາມຄອງ. ສຳຜັດວ່າຝ່າຍເຈົ້າສາວນີ້ສຳຜັດວ່າວາງພາເຂົ້າໄວ້ກ່ອນ ເອີ ກໍບໍ່ເປັນຫຍັງວ່າຊັ້ນ ຈັບໄປອີກໃໝ່ກໍໄດ້ເນາະພີ່ນ້ອງ ເພິ່ນວ່າ. ວາງໄວ້ແລ້ວເພິ່ນກະເວົ້າໂອ້ລົມພັນເຕກັນຕາມຮີດຕາມຄອງຫັ້ນແຫຼະ. ແລ້ວເພິ່ນກະວ່າຂໍໄປເປັນແຫຼ້ງເປັນເຂີຍ ໄປເປັນລູກເປັນເຕົ້າ ໄປເຮັດໄປສ້າງ ໄປສ້າງຮັ່ງຄູນມີ ໄປເປັນລູກເຂີຍທີ່ດີຂອງພໍ່ເຖົ້າແມ່ເຖົ້າ ເພິ່ນກະວ່າໄປ. ແລ້ວກະຫຼັງຈາກນັ້ນເນາະ ເວົ້າກັນຕາມຮີດຕາມຄອງແລ້ວ ແລ້ວເພິ່ນກະຈະກຽມແຫ່ ກຽມແຫ່ເຂີຍໄປຫາເຮືອນເຈົ້າສາວ ກະບໍ່ໄກປານໃດດອກພີ່ນ້ອງ ກະໝໍ່ໆ ຂໍເອົາພາເຂົ້າມາຂໍເຂີຍນີ້ແລ້ວ ແລ້ວເພິ່ນກະຈະກຽມແຫ່ເດ້ບາດນີ້. ແຫ່ໄປກະບໍ່ໄກປານໃດດອກເນາະ ໄປປະມານໜຶ່ງກະຊິຮອດ. ເອົ້າ ມາຮອດນີ້ກະຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກຕິດຕາມຄລິບຕໍ່ໄປເດີ້ ເພາະວ່າຄລິບຕໍ່ໄປຈະມີການແຫ່ເຂີຍ ພິທີການແຫ່ເຂີຍ ແລ້ວກະຄົບງັນງານດອງ ຮ້ອງລຳທຳເພງ ຊິເປັນແນວໃດນັ້ນກະຝາກຕິດຕາມຄລິບຕໍ່ໄປນີ້ເດີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບທາງເພຈແມ່ຍາຍວິໄລມ່ວນນີ້ແດ່ ເພື່ອເປັນກຳລັງແຮງໃຈໃຫ້ຂ້ອຍນີ້ສູ້ໆ ແລ້ວກະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງທຸກໆຄົນໄດ້ເບິ່ງໄດ້ຊົມອີກ. ຂໍຈົບຄລິບນີ້ໄວ້ພຽງສ່ຳນີ້. ບາຍບາຍ.